ບໍລິສັດເບຍລາວຈຳກັດ ໄດ້ມອບນ້ຳດື່ມໃຫ້ກັບສາມເມືອງຂອງນະຄອນຫຼວງວຽງຈັນ ເພື່ອເປັນການສະໜັບສະໜູນບັນດາເຈົ້າໜ້າທີ່ທີ່ກຳລັງມອດໄຟປ່າ. ວັນທີ 13 ເມສາ 2026 ຢູ່ທີ່ເມືອງປາກງື່ມ ນະຄອນຫຼວງວຽງຈັນ, ບໍລິສັດເບຍລາວຈຳກັດ ນຳໂດຍທ່ານ ສິດທິໄຊ ເກດຕະວົງ ຄະນະອຳນວຍການບໍລິສັດເບຍລາວຈຳກັດ ໄດ້ມອບນ້ຳດື່ມໃຫ້ແກ່ໜ່ວຍງານໄພພິບັດເມືອງປາກງື່ມ. ກ່າວຮັບໂດຍແມ່ນທ່ານ ແກ້ວປະເສີດ ໄຊປັນຍາ ປະທານຄະນະກຳມະການປົກຄອງເມືອງປາກງື່ມ ເພື່ອປະກອບສ່ວນສະໜັບສະໜູນການປະຕິບັດໜ້າທີ່ຂອງທາງເຈົ້າໜ້າທີ່ ແລະ ພະນັກງານທີ່ກຳລັງມອດໄຟຢູ່ພູເຂົາຄວາຍ ເຂດເມືອງປາກງື່ມ. ນ້ຳດື່ມທີ່ນຳມາມອບໃນຄັ້ງນີ້ປະກອບມີນ້ຳດື່ມຂະໜາດ 1,500 ມິນລີລິດ ຈຳນວນ 100 ແພັກ, ເຊິ່ງແຕ່ລະແພັກມີຫົກຂວດ. ນ້ຳດື່ມດັ່ງກ່າວນີ້ແມ່ນມີຄວາມສຳຄັນຢ່າງຍິ່ງຕໍ່ກັບການດຳລົງຊີວິດ ແລະ ສຸຂະພາບຂອງທາງເຈົ້າໜ້າທີ່ ທີ່ກຳລັງປະຕິບັດໜ້າທີ່ຢ່າງໜັກໜ່ວງ ໃນສະພາບອາກາດທີ່ຮ້ອນອົບເອົ້າ ແລະ ເຕັມໄປດ້ວຍຄວັນໄຟ. ມັນລິເລີ່ມໃໝ່ລະແມ່ນວັນທີ 10 ເດືອນ 4 ນີ້ແຫຼະ ຖືວ່າມາຮອດມື້ນີ້ເປັນມື້ທີສີ່. ວິທີການປ້ອງກັນ ຕອບໂຕ້ໄພພິບັດດັ່ງກ່າວ ທາງເມືອງພວກເຮົານັ້ນ ໄດ້ແຕ່ງຕັ້ງຄະນະກຳມະການຈາກສະຫາຍເລຂາພັກເມືອງເປັນຜູ້ຊີ້ນຳລວມ ປະທານ ຫຼື ຮອງປະທານຄະນະກຳມະການປົກຄອງເມືອງ ແລະ ແມ່ນໄດ້ນຳພາລົງທີ່ພາກສະໜາມ ບວກໃສ່ກັບບັນດາຫົວໜ້າຫ້ອງການ ເຊັ່ນ ຫ້ອງການກະສິກຳ ສິ່ງແວດລ້ອມ ແລ້ວກະທະຫານ ກອງພັນ 512 ທະຫານເມືອງ ສົມທົບກັບອຳນາດການປົກຄອງບ້ານສີ່ບ້ານ ມີບ້ານເວີນກະເບົາ, ຊຽງແລນາ, ຊຽງແລທ່າ ແລະ ບ້ານໂນນ ບວກໃສ່ກັບພໍ່ແມ່ປະຊາຊົນຢູ່ບ້ານນັ້ນ ແລ້ວກະກຳລັງຂອງທະຫານຂຶ້ນໄປມອດໄຟ ຂຶ້ນໄປມອດໄຟ ຖືວ່າໃຊ້ເວລາຢູ່ ມື້ນີ້ເປັນມື້ທີສີ່ ສະເລ່ຍແຕ່ລະມື້ຫັ້ນລະແມ່ນບໍ່ຫຼຸດ 150 ແຮງງານ. ການໄໝ້ຂອງໄຟຢູ່ເທິງພູຫັ້ນ ມາຮອດມື້ນີ້ມື້ທີສີ່ ປະເມີນຈາກວິຊາການແລ້ວແມ່ນ 196 ເຮັກຕາ. ແຮງງານທີ່ພວກເຮົາໄດ້ນຳໃຊ້ເຂົ້າໄປຫັ້ນລະແມ່ນ 877 ແຮງງານ. ມື້ນີ້ຄິດວ່າແມ່ນສຳເລັດເນາະ. ພາຍຫຼັງທີ່ພວກເຮົາໄດ້ຮັບຊາບເນາະ ຈາກໜ່ວຍງານໄພພິບັດແຫ່ງຊາດນັ້ນເນາະ ວ່າມີໄຟລາມປ່າເນາະ ໄຟລາມປ່າຢູ່ສອງສາມເມືອງນີ້ ໃນຂົງເຂດກຳແພງນະຄອນນີ້ເນາະ ກໍມີເມືອງສັງທອງ, ເມືອງສີໂຄດ ແລ້ວກໍເມືອງປາກງື່ມເນາະ. ເບື້ອງຕົ້ນພວກເຮົາກໍໄດ້ຕັດສິນໃຈເນາະ ມອບນ້ຳດື່ມຈຳນວນທັງໝົດຫັ້ນ 300 ແພັກເນາະ ເຊິ່ງເປັນນ້ຳດື່ມ 1,500 ມິນລີລິດເນາະ ແລະ ຫົກແພັກ ແພັກໜຶ່ງຫັ້ນມີຫົກຂວດເນາະ. ພວກເຮົາໄດ້ມອບໃຫ້ສາມເມືອງ ເມືອງລະ 100 ເນາະ. ແລະ ອັນນີ້ມັນກໍເປັນການຊ່ວຍເຫຼືອເບື້ອງຕົ້ນ ເພາະວ່ານ້ຳດື່ມນີ້ສຳຄັນຫຼາຍ ເພື່ອເຮັດແນວໃດເປັນການຊ່ວຍເຫຼືອ ແລະ ຊຸກຍູ້ອ້າຍນ້ອງຫັ້ນ ຫຼືວ່າກອງກຳລັງຂອງພວກເຮົາຫັ້ນ ທີ່ຂຶ້ນໄປມອດໄຟຫັ້ນ ເພາະວ່າພວກເຂົາເຈົ້າຈະຂຶ້ນໄປແຕ່ເຊົ້າເນາະ ແລະ ເຂົາຈະຖືສະບຽງໄປເນາະ. ເພາະສະນັ້ນພວກເຮົາຈຶ່ງເຫັນວ່ານ້ຳດື່ມ 1.5 ລິດນີ້ນະ ມີຄວາມສຳຄັນຫຼາຍ ແລະ ມັນກໍພົກພາໄດ້ງ່າຍເນາະ ຂຶ້ນໄປແຕ່ເຊົ້າ ກໍຕອນແລງຈຶ່ງກັບ ກໍພ້ອມສະບຽງ ກໍມີນ້ຳ ເຂົ້າປາ ອາຫານຕ່າງໆຂຶ້ນໄປ ແລະ ການທີ່ມອດໄຟຫັ້ນເນາະ ຕາມໄດ້ຮັບການລາຍງານຈາກທາງປົກຄອງເມືອງເພິ່ນນີ້ເນາະ ເພິ່ນກໍຖືວ່າມາຮອດມື້ນີ້ເປັນມື້ທີສີ່ແລ້ວ ແລ້ວກໍມີທ່າອ່ຽງວ່າເພິ່ນຈະສາມາດສະກັດໄຟຫັ້ນໃຫ້ໄດ້ເນາະ. ອັນນີ້ກໍຊົມເຊີຍແລ້ວ ແລ້ວກໍຖ້າວ່າເຮົາສະກັດໄຟໄດ້ຫຼາຍເທົ່າທີ່ຈະໄວໄດ້. ທ່ານ ສິດທິໄຊ ເກດຕະວົງ ຄະນະອຳນວຍການບໍລິສັດເບຍລາວຈຳກັດ ຍັງໄດ້ຮູ້ຕື່ມອີກວ່າ ການຊ່ວຍເຫຼືອໃນຄັ້ງນີ້ມີຂຶ້ນພາຍຫຼັງທີ່ໄດ້ຮັບການລາຍງານຈາກໜ່ວຍງານໄພພິບັດແຫ່ງຊາດວ່າ ມີໄຟໄໝ້ລາມປ່າຢູ່ຫຼາຍພື້ນທີ່ຂອງນະຄອນຫຼວງວຽງຈັນ ລວມທັງເມືອງສັງທອງ, ເມືອງສີໂຄດຕະບອງ ແລະ ເມືອງປາກງື່ມ, ແຕ່ລະເມືອງມອບ 100 ແພັກ. ນີ້ຖືເປັນເມືອງທີສາມທີ່ບໍລິສັດເບຍລາວໄດ້ໃຫ້ການຊ່ວຍເຫຼືອ. ໄຟໄໝ້ປ່າເຫຼົ່ານີ້ໄດ້ສ້າງຄວາມເສຍຫາຍຢ່າງຫຼວງຫຼາຍຕໍ່ກັບປ່າໄມ້, ສັດປ່າ ແລະ ສິ່ງແວດລ້ອມ, ທັງເປັນການສົ່ງຜົນກະທົບຕໍ່ຄຸນນະພາບອາກາດ, ໂດຍສະເພາະແມ່ນບັນຫາຝຸ່ນລະອອງ PM 2.5 ແລະ ການປ່ຽນແປງຂອງອຸນຫະພູມໂລກ. ບໍລິສັດເບຍລາວຫວັງວ່າການປະກອບສ່ວນໃນຄັ້ງນີ້ຈະເປັນການປະກອບສ່ວນຊ່ວຍໃຫ້ທາງເຈົ້າໜ້າທີ່ສາມາດຄວບຄຸມສະຖານະການໄຟໄໝ້ປ່າພາຍໃນ 2-3 ວັນຂ້າງໜ້ານີ້.